ສະບາຍດີພໍ່ແມ່ພີ່ນ້ອງ, ບໍ່ຮູ້ວ່າມີໃຜເຄີຍກິນຜັກໂຕນີ້ບໍ່? ສຳລັບນິດແລ້ວເປັນຄັ້ງແລກເລີຍທີ່ໄດ້ກິນຜັກໂຕນີ້. ບໍ່ຮູ້ວ່າເຂດອື່ນເອີ້ນວ່າຜັກແນວໃດເນາະ, ແຕ່ວ່າແຖວບ້ານນິດເອີ້ນວ່າຜັກຕາກົງ. ນິດກໍເລີຍໄປເສີດຂໍ້ມູນມາ, ຄົນໄທບາງບ່ອນເຂົາກໍເອີ້ນວ່າຜັກຕາໂຄ້ງ, ຄ້າຍໆກັບຄົນລາວເອີ້ນເນາະ, ບາງບ່ອນກໍເອີ້ນວ່າຄຸນນາຍຕື່ນສາຍ. ສ່ວນຊື່ພາສາອັງກິດກໍມີຫຼາຍຊື່ເລີຍ, ໃນນີ້ນິດຈະຍົກໜຶ່ງຊື່ມາກໍຄື parsley ບໍ່ຮູ້ວ່າອອກສຽງຖືກບໍ່ເນາະ. ຕອນນິດຍັງນ້ອຍນະ, ນິດເຄີຍໄປເກັບເອົາຜັກໂຕນີ້, ມີຫຼາຍໆ, ບໍ່ໄດ້ປູກນະ, ມັນອອກຕາມທຳມະຊາດ, ເອົາມາຕົ້ມໃຫ້ໝູກິນ. ເພາະວ່າມັນຈະມີລັກສະນະເປັນຢາງເມືອກໆເນາະ, ແລ້ວກໍມີກິ່ນຢາກບູດໆ, ກໍເລີຍໄປຄິດວ່າ ຄົນໜ້າຈະບໍ່ມັກລົດຊາດ. ຄວາມເປັນຈິງແລ້ວ ຜັກໂຕນີ້ນີ້ນະ ມີສັບພະຄຸນຫຼາຍແຮງເນາະ, ແຕ່ວ່າເຮົາບໍ່ຮູ້ມາກ່ອນວ່າມັນມີສັບພະຄຸນແນວໃດແດ່. ເຊິ່ງວ່າອົງການອະນາໄມໂລກເພິ່ນໄດ້ລະບຸເຖິງສັບພະຄຸນຂອງຜັກໂຕນີ້ໄວ້ຫຼາຍແຮງເນາະ. ເພິ່ນໄດ້ບອກວ່າເພິ່ນໃຊ້ເປັນຢາຂັບປັດສະວະ, ແລ້ວກະເປັນຢາລະງັບປະສາດ, ລະງັບອາການເຈັບປວດ, ບຳລຸງຫົວໃຈ, ແລ້ວກະຍັງສາມາດຂັບພະຍາດແມ່ທ້ອງເນາະ, ແມ່ທ້ອງທີ່ຢູ່ໃນຮ່າງກາຍຄົນເຮົາ, ແລ້ວກະສາມາດແກ້ອາການຖອກທ້ອງໄດ້. ທີ່ໃຊ້ເປັນຢາພາຍນອກແມ່ນຈະກ່ຽວກັບການຮັກສາພວກເປັນບາດເປື່ອຍ ຫຼືວ່າຜິວໜັງອັກເສບ, ອອກຜື່ນຕຸ່ມຜື່ນແດງຕ່າງໆເນາະ. ແຖມຍັງສາມາດລົດນ້ຳຕານໃນເລືອດ, ລົດໄຂມັນໃນເລືອດ, ແລ້ວກະສັບພະຄຸນອີກຫຼາຍໆຢ່າງ, ສາມາດໄປເສີດເບິ່ງຢູ່ໃນ Google ໄດ້ເນາະ ກ່ຽວກັບສັບພະຄຸນຂອງມັນ. ຜັກໂຕນີ້ຈະມີວິຕາມິນຊີສູງຫຼາຍ, ແລ້ວກະຍັງມີໂອເມກາ 3 ສູງຫຼາຍ, ຊ່ວຍໃນການປ້ອງກັນຫົວໃຈວາຍ, ປ້ອງກັນຫຼອດເລືອດຕີບແຂງ, ເຮັດໃຫ້ລະບົບພູມຄຸ້ມກັນແຂງແຮງ. ແຕ່ວ່າຜົນດີກໍຍ່ອມມີຜົນເສຍເນາະ, ມື້ໜ້າຈະມາເຮັດຄລິບວິດີໂອຊີ້ແນະກ່ຽວກັບຜົນເສຍກ່ຽວກັບຜັກໂຕນີ້ ທີ່ຄົນປະເພດໃດທີ່ບໍ່ຄວນກິນ, ຄົນມີລູກບໍ່ ຫຼືວ່າຄົນທີ່ເປັນກ່ຽວກັບໄຕວາຍເນາະ. ດຽວຈະມາແນະນຳວ່າຄວນກິນຜັກໂຕນີ້ຫຼືບໍ່ຄວນກິນ. ສຳລັບນິດແລ້ວເປັນຄັ້ງແລກເລີຍທີ່ໄດ້ລອງກິນຜັກໂຕນີ້ເນາະ, ເພາະວ່າໃນເມື່ອກ່ອນກໍຄືເອົາໄປຕົ້ມໃຫ້ໝູກິນຢ່າງດຽວ, ບໍ່ເຄີຍຄິດວ່າຄົນຈະກິນໄດ້. ສຳລັບຜູ້ໃດທີ່ມັກລົດຊາດທີ່ມັນເປັນຢາງເມືອກໆ ກະແປກດີໄດ໋ເນາະ, ເພາະວ່າຢູ່ໃນນີ້ຜັກໂຕນີ້ເຮົາກໍເອົາມາປົນກັບພວກເນື້ອສັດຕ່າງໆ ເພື່ອໃຫ້ມັນມີລົດຊາດທີ່ດີຂຶ້ນ. ເຊິ່ງວ່າຢູ່ໃນນີ້ເຮົາກໍເອົາມາເຮັດໃສ່ຊາລາເປົາ ກະແຊບໄປອີກແບບໜຶ່ງນະ, ລອງໄປເຮັດກິນເບິ່ງເດີ. ເຊິ່ງວ່າຢູ່ໃນນີ້ແມ່ຂອງແຟນລາວກໍເອົາມາເຮັດເປັນໄສ້ຊາລາເປົາເນາະ. ຢູ່ນີ້ນະ ເຂົາເຈົ້າມັກກິນແປ້ງຫຼາຍໃດ໋, ມັກເຮັດຊາລາເປົາ, ມັກເຮັດເມນູທີ່ກ່ຽວກັບແປ້ງເນາະ, ເພາະວ່າມັກກິນແປ້ງ, ກິນປະເພດແປ້ງເປັນຫຼັກເລີຍ. ຖ້າເປັນຄົນລາວເຮົາ, ຄົນໄທສ່ວນຫຼາຍກໍຈະເປັນເມນູເຂົ້າເປັນຫຼັກເນາະ, ແຕ່ວ່າຄົນບ້ານເຂົາເຈົ້າກໍຄືຈະກິນເມນູແປ້ງເປັນຫຼັກ. ບາງຂົງເຂດເນາະ, ບາງຂົງເຂດກໍກິນແປ້ງ, ບາງຂົງເຂດກໍກິນເຂົ້າເປັນຫຼັກ. ຫຼັງຈາກຫໍ່ແລ້ວໆ ກໍພັກແປ້ງໄວ້ປະມານ 30 ນາທີ. ໂຕນີ້ເປັນຄັ້ງແລກເລີຍທີ່ເຫັນການເອົາຊາລາເປົາມາໃສ່ໝໍ້ໜຶ້ງແບບນີ້ເນາະ, ເພາະປົກກະຕິຄົນລາວເຮົາແມ່ນໃສ່ຊຶງໜຶ້ງ, ແຕ່ວ່າລາວກໍແບ່ງອອກເປັນສອງແບບເນາະ, ກໍຄືໃສ່ຊຶງໜຶ້ງ ແລ້ວກໍໃສ່ໝໍ້ ເອົານ້ຳຖອກໃສ່ ຄ້າຍໆກັບຈີ່ຫັ້ນນະ. ໂຕທີ່ໃສ່ໝໍ້ ໃສ່ເຕົາແກັສເປີດໃສ່ຫັ້ນນະ, ລົດຊາດມັນຄ້າຍໆກັບເຮົາເອົາໄປປີ້ງເລີຍ, ເພາະວ່າທາງກົ້ນມັນຈະອອກໄໝ້ໆ.